ທັກທາຍສະບາຍດີທຸກຄົນ, ມື້ນີ້ເຮົາຊິມາລາບເທົາໃຫ້ທຸກຄົນເບິ່ງເນາະ. ນີ້ທຸກຄົນ ເທົາເຮົາກໍງາມໆເນາະທຸກຄົນ. ນີ້ມີແຕ່ອັນຂຽວງາມ ເປັນກ້ອນເປັນກ້ອນບັກໃຫຍ່ໆເລີຍເນາະທຸກຄົນ. ບັກຫຼາຍໆ ຈົນໄດ້ເຕັມຖົງໜຶ່ງທຸກຄົນເອີຍ ພີ່ນ້ອງເອີຍ. ມີແຕ່ຂຽວງາມໆທັງໝົດ. ນີ້ກໍເຮົາກຳລັງລ້າງເນາະທຸກຄົນ, ລ້າງເຮົາຕຽມທີ່ຊິໄປລາບມັນເນາະ. ກ່ອນທີ່ຊິລາບເຮົາກໍຕ້ອງລ້າງກ່ອນ, ລ້າງໃຫ້ຂີ້ດິນໃຫ້ແມ່ນຫຍັງອອກໄປກ່ອນເນາະທຸກຄົນ. ນີ້ ອັນນີ້ກໍຄືປາຂອງເຮົາເນາະ, ປາທີ່ເຮົາຕົ້ມໃສ່ລາບເທົາຫັ້ນແຫຼະ, ແຕ່ມັນໂຕນ້ອຍໆ ແຕ່ມັນກໍຫຼາຍໂຕ. ນີ້ ອັນນີ້ກໍຜັກເນາະທຸກຄົນ, ມີຜັກແພ້ວ ແລ້ວກໍຜັກຫອມໂບ່ ຫອມປ້ອມເນາະ, ມີຫອມຫໍ່ ແລ້ວກໍມີມະເຂືອ ແລ້ວກໍຫົວສີໄຄເນາະທຸກຄົນ. ເຄື່ອງທີ່ເຮົາຕຽມ ບັດນີ້ເຮົາກໍມາຜັກກັນເລີຍເນາະທຸກຄົນ. ນີ້ທຸກຄົນ ຫອຍເຮົາກໍສຸກແລ້ວເນາະ. ນີ້ ບັດນີ້ເຮົາກໍມາຊອຍມະເຂືອເນາະທຸກຄົນ. ນີ້ ຊອຍມະເຂືອສຸກເຊີ ມັນຈັ່ງແຊບເນາະ. ຊອຍພໍດີຄຳເນາະ. ນີ້ຊິລາບເທົາສູ່ກິນນະ ມື້ນີ້ໄດ້ມາເດີພີ່ນ້ອງ. ເຊີຫອຍພ້ອມ ເຊີຫົວຫອຍໄດ໋ນີ້. ວ່າເປັນຕາແຊບເນາະ. ກິນຫຼາຍຄົນເດີມື້ນີ້ເດີ, ຕາມມາເດີ ຊອຍສອງພີ່ນ້ອງ. ຫອມແລ້ວ. ນີ້ທຸກຄົນ ລາບເທົາເຮົາກໍລາບແລ້ວເນາະ, ໜ້າຕາມັນກໍເປັນຕາແຊບ ເປັນຕາແຊບທຸກຄົນ. ເຮົາຂໍໂຕໄປກິນກ່ອນເດີທຸກຄົນ, ບາຍບາຍ.